ບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງເຜີຍ Channel ເນາະ. ມື້ນີ້ຊິພາມາກິນຟູດຄອດຢູ່ຕະຫຼາດເຊົ້າມອ ແລກປີ້ 50 50. ນີ້ ໄດ້ຄູປົງແລ້ວ ຊິໄປຊອກຊື້ອາຫານເນາະ. ຊ່ວງນີ້ພໍດີ 11 ໂມງ ເປັນຮ້ານທີ່ 4-5 ປີແລ້ວບໍ່ໄດ້ກິນ ມາຊີມເບິ່ງມັນຊິເປັນຈັ່ງໃດ. ອາຫານນັ້ນ ສະໄໝຢູ່ແອດມິນຢູ່ເປັນໄປເຮັດວຽກໄປສະນີ ກິນຂອງລາວທຸກມື້ ມີກ້ຽວ. ມາຊີມຂອງລາວເບິ່ງເປັນຈັ່ງໃດ ຍັງຄືເກົ່າບໍ່? ສະບາຍດີ ເອົາ 30 ບໍ່ເອົາອັນໝູກອບເດີ ໝູແດງ ໝູແດງກັບ ຮາໂຫຼ ເຈົ້າ ເຈົ້າ. ຄົນບໍ່ຫຼາຍເນາະ ຄົນຫຼາຍ 12 ໂມງຫວາ 12 ໂມງຫວາ ຄົນຈັ່ງຫຼາຍ. ຂ້ອຍໃສ່ຫຍັງຫຼາຍ ໃສ່ແຕ່ບັກນາວ ນ້ຳຕານໃຫ້ຂ້ອຍ. ແມ່ຂໍນ້ຳແດ່ ໄປໃສ່ເຄື່ອງຫຼາຍມັນແຫ້ງ ມັນຍັງໄປໃສ່ຕອນໃນ 5 ນາທີອີກນະ. ອັນນັ້ນກໍຊິໄປເອົາລອງກັບຊອມເນາະ. ລວກ ມາລວກມັນເລີຍ ລວກຮ້ອນ. ຕອນນີ້ຂໍອະນຸຍາດກິນແດ່ບາດນີ້ ເຮົາຈະຟັງວ່າມັນເປັນຈັ່ງໃດ ລົດຊາດຍັງຄືເກົ່າບໍ່ ຫຼືວ່າ ຫຼັງຈາກເກົ່າເນາະ. ເອົາ ມາຮອດນີ້ກໍເສັດກ້ຽງເນາະ ຂອງກິນກໍຍັງຄືເກົ່າ ບໍ່ຕ່າງຫຍັງ ລົດຊາດຄືເກົ່າເນາະ. ມາຮອດນີ້ກໍຂໍຈົບ ນີ້ອາຫານນີ້ ນີ້ນະ ຂໍຈົບໄວ້ພຽງເທົ່ານີ້ເນາະ. ຂອບໃຈທີ່ກົດເບິ່ງ ກົດແຊ ກົດໄລ ກົດ Subscribe ເດີ. ບາຍບາຍ ແລ້ວຈັ່ງພົບ EP 2 ຢູ່ກາເຟສີນຸກເນາະ.